ສະບາຍດີ, ຂ້ອຍມີເລື່ອງມາເລົ່າສູ່ຟັງ ຈາກຜູ້ຊາຍຄົນໜຶ່ງ ທີ່ລາວໄດ້ໄປຊອກວຽກເຮັດຢູ່ຕ່າງແຂວງ, ເຊິ່ງລາວໄດ້ຊອກຫ້ອງແຖວ ແລະ ບ້ານພັກຢູ່. ໄປຊອກຫ້ອງແຖວຫ້ອງໃດກໍເຕັມ, ແຕ່ກັບມາໄດ້ເຮືອນຫຼັງໜຶ່ງ ເປັນເຮືອນວິນລາທີ່ຍັງບໍ່ໃຫຍ່ຫຼາຍ, ມີຫ້ອງດຽວ, ເຊິ່ງເໝາະກັບລາວທີ່ອາໄສຢູ່ຄົນດຽວ. ລາວເລີຍຕິດຕໍ່ຫາເຈົ້າຂອງເຮືອນ, ເຊິ່ງເຈົ້າຂອງເຮືອນກໍເປັນຄົນມີອາຍຸໜ້ອຍໜຶ່ງ. ພໍຕິດຕໍ່ເຈົ້າຂອງເຮືອນໄດ້ ກໍເລີຍຕົກລົງລາຄາກັນ, ຕົກທີ່ເດືອນລະລ້ານ, ມັດຈຳອີກລ້ານກີບ. ພໍເຂົ້າມາຢູ່, ລາວໄດ້ທຳຄວາມສະອາດທັງພາຍໃນ ແລະ ພາຍນອກ. ພໍເຮັດວຽກຫຍັງແລ້ວໝົດແລ້ວ ກໍຮອດເວລາເຂົ້ານອນ. ຄືນທຳອິດ ປະມານ 2 ຫຼື 3 ໂມງກາງຄືນ, ລາວຮູ້ສຶກວ່າມີຄົນຍ່າງອ້ອມເຮືອນ. ລຸກມາເບິ່ງ ແຕ່ກັບບໍ່ເຫັນໃຜ. ກໍຄິດວ່າຫູຝາດ, ອີກຢ່າງບໍ່ຄຸ້ນຊິນກັບສະຖານທີ່ໃໝ່ແດ່. ລາວກໍຄິດໄປທາງທີ່ດີກ່ອນ, ຈຶ່ງຂົ່ມຕານອນ, ບໍ່ໄດ້ຄິດຫຍັງຫຼາຍ. ພໍຕົກຕອນເຊົ້າ, ລາວກໍໄດ້ອອກໄປຊອກວຽກເຮັດ, ຊອກຈັ່ງໃດກໍບໍ່ໄດ້ເທື່ອ. ລາວຍັງສະໝັກຢູ່ຫຼາຍບ່ອນ, ບໍ່ຮູ້ວ່າເຂົາຈະຮັບບໍ່. ພໍຕົກມາຄືນທີສອງ ຮອດເວລາກາງຄືນ, ມີຜູ້ຍິງຄົນໜຶ່ງມາເຂົ້າຝັນບອກວ່າ ຊ່ວຍຂ້ອຍແດ່, ຂ້ອຍບໍ່ຢາກຢູ່ນີ້ແລ້ວ, ຂ້ອຍຫາຍໃຈບໍ່ອອກ. ແຕ່ຜູ້ຍິງຄົນນັ້ນກັບບໍ່ໃຫ້ເຫັນໜ້າ. ພໍເວົ້າຈົບ, ມັນກໍຫາຍໄປ, ເຮັດໃຫ້ລາວສະດຸ້ງຕື່ນຂຶ້ນມາ. ເຫື່ອຕີນເຫື່ອມືອອກໝົດ, ກໍຄິດເປັນແຕ່ພຽງຄວາມຝັນ, ໜ້າຈະບໍ່ແມ່ນຫຍັງດອກ. ຫຼັງຈາກນັ້ນກໍຕົກມາຄືນທີສາມ, ຜູ້ຍິງຄົນນັ້ນກັບມາຢືນໃຫ້ເຫັນ, ເອົາແຕ່ກົ້ມໜ້າຮ້ອງໄຫ້, ບອກແຕ່ວ່າຊ່ອຍແດ່, ບໍ່ຢາກຢູ່ແລ້ວ, ຈົນເຮັດໃຫ້ລາວບໍ່ກ້າລຸກໄປໃສ, ຂະໜາດເຈັບຍ່ຽວຍັງບໍ່ລຸກ. ຂົ່ມໃຈຕົວເອງໃຫ້ຫຼັບຕານອນ, ເພາະວ່າອີກຢ່າງມັນຈະເຊົ້າແລ້ວ. ພໍຕົກເຊົ້າມາ, ລາວກໍຮີບໄປໃສ່ບາດຢູ່ວັດ ເພື່ອຢາດນ້ຳໃຫ້ຜູ້ຍິງຄົນນັ້ນ, ກໍຫວັງວ່າມັນຈະຫາຍໄປ. ຫຼັງຈາກນັ້ນລາວກໍໄດ້ໃຊ້ຊີວິດປົກກະຕິມາຈັກໄລຍະໜຶ່ງ, ແຕ່ກໍຍັງມີຜູ້ຍິງຄົນນັ້ນກັບມາເຂົ້າຝັນຄືເກົ່າອີກ. ມາລອບນີ້ລາວຍັງບອກໃຫ້ຊ່ວຍຄືເກົ່າ, ຈົນເຮັດໃຫ້ລາວເອະໃຈວ່າຜູ້ຍິງຄົນນັ້ນຕ້ອງການຫຍັງກັນແທ້. ແຕ່ຜູ້ຍິງຄົນນັ້ນກັບບໍ່ບອກ. ລາວຢືນຢູ່ຫຼັງບ້ານ, ແຕ່ເອົາມືຈີ້ລົງພື້ນດິນຫັ້ນ, ແຕ່ຂ້ອຍກໍບໍ່ຮູ້ວ່າມັນແປຄວາມໝາຍວ່າຫຍັງ. ພໍຕົກເຊົ້າມາ, ຂ້ອຍວ່າຈະໄປເບິ່ງ, ແຕ່ອີກບໍລິສັດໜຶ່ງເອີ້ນຂ້ອຍໄປສຳພາດງານ, ຂ້ອຍກໍເລີຍບໍ່ໄດ້ໄປເບິ່ງເທື່ອ. ພໍສຳພາດແລ້ວຕອນສວຍຂ້ອຍກໍໄດ້ກັບມາຫ້ອງ. ຂ້ອຍກໍນຶກຂຶ້ນໄດ້ວ່າຜູ້ຍິງໃນຝັນນັ້ນບອກຂ້ອຍຫຍັງສັກຢ່າງ. ພໍຂ້ອຍໄປເບິ່ງມັນກໍມີແຕ່ຫຍ້າ, ບໍ່ໄດ້ສູງຫຼາຍ, ໜ້າຈະພຽງໜ້າແຂ້ງ. ພໍເຄ່ຍຫຍ້າອອກກໍບໍ່ເຫັນຫຍັງ, ແຕ່ຂ້ອຍກໍຍັງແປກໃຈວ່າເປັນຫຍັງລາວຍັງເຂົ້າຝັນຂ້ອຍຢູ່. ກໍເລີຍຊອກຫຍັງມາຂຸດເບິ່ງດິນແຖວນັ້ນ. ຂຸດລົງໄປກໍມີກິ່ນເໝັນຂະໜາດ, ເໝັນຂຶ້ນມາຕີດັງ, ເໝັນຄືຊາກສັດເນົ່າ, ຈົນເຮັດໃຫ້ລາວຂະເຍາະຮາກ, ຈົນລາວບໍ່ໄດ້ຂຸດຕໍ່. ຫຼັງຈາກນັ້ນລາວກໍໄດ້ໂທໄປຖາມເຈົ້າຂອງເຮືອນ ວ່າເພິ່ນໄດ້ຝັງຊາກສັດໄວ້ນີ້ບໍ່? ຈະເປັນໝາຕາຍ ຫຼື ແມວຕາຍກໍໄດ້. ພໍໂທຖາມແລ້ວ, ເຈົ້າຂອງເຮືອນກໍໄດ້ວ່າບໍ່ໄດ້ຝັງຫຍັງ. ພໍໄດ້ຍິນແບບນັ້ນ, ລາວກໍເລີ່ມແປກໃຈ, ເລີຍເຮັດໃຫ້ລາວກັບໄປຂຸດຄືນ. ແຮ່ງຂຸດແຮ່ງເໝັນ, ກໍເລີຍໂທນຳເຈົ້າຂອງເຮືອນໃຫ້ມາເບິ່ງນຳກັນ, ເພື່ອຊອກວິທີແກ້ວ່າມັນແມ່ນຫຍັງແທ້. ພໍລາວກັບເຈົ້າຂອງເຮືອນໄດ້ຂຸດລົງໄປບໍ່ເລິກປານໃດ, ກັບເຫັນເສັ້ນຜົມຍາວ ຄ້າຍຄືເສັ້ນຜົມຜູ້ຍິງ. ລອງເອົາຫຍັງມາເຄ່ຍເບິ່ງ, ກັບເຫັນຫົວກະໂຫຼກຂອງຄົນ. ພໍໄດ້ເຫັນແບບນັ້ນກໍໄດ້ໂທຫາເຈົ້າໜ້າທີ່ ແລະ ກູ້ໄພເພິ່ນເຂົ້າມາເບິ່ງ. ພໍເຈົ້າໜ້າທີ່ເພິ່ນມາຮອດ, ເພິ່ນກໍໄດ້ລົງມືຂຸດ ເພື່ອຈະໄດ້ພິສູດວ່າມັນເປັນໂຄງກະດູກຂອງໃຜ. ພໍເຈົ້າໜ້າທີ່ເພິ່ນພິສູດອອກມາແລ້ວ, ກໍໄດ້ຜົນພິສູດວ່າເປັນສົບຂອງຜູ້ຍິງ, ແຕ່ຍັງບໍ່ຮູ້ຊື່. ເພິ່ນເລີຍໄດ້ສອບສວນເຈົ້າຂອງເຮືອນອີກວ່າກ່ອນໜ້ານີ້ມີຄົນມາຢູ່ບໍ່. ເຈົ້າຂອງເຮືອນເພິ່ນກໍໃຫ້ປາກຄຳວ່າ ກ່ອນໜ້ານີ້ 2-3 ເດືອນ ມີສອງຜົວເມຍນັ້ນມາຢູ່, ແຕ່ກໍຍ້າຍອອກໄປ, ແຕ່ບໍ່ໄດ້ບອກລ່ວງໜ້າ. ອີກຢ່າງຄ່າເຊົ່າກໍຍັງບໍ່ໝົດ, ກໍຄິດວ່າຍ້າຍອອກໄປແລ້ວໜ້າຈະກັບມາ, ແຕ່ກໍຍັງບໍ່ມີໃຜກັບມາ, ກໍເລີຍມາເປີດໃຫ້ຄົນເຊົ່າໃໝ່. ພໍເຈົ້າໜ້າທີ່ເພິ່ນສອບສວນລຽບຮ້ອຍ, ເພິ່ນກໍໄດ້ເຮັດບົດບັນທຶກໄວ້ ເປັນຫຼັກຖານນຳຈັບຄົນຮ້າຍກັບມາລົງໂທດຕາມລະບຽບກົດໝາຍບ້ານເມືອງ. ສ່ວນເລື່ອງກະດູກທີ່ພົບເຫັນນັ້ນ, ເພິ່ນໄດ້ເອົາໄປຝັງຢູ່ປ່າຊ້າ ແລະ ເຮັດພິທີຕາມສາສະໜາ. ລາວຮູ້ວ່າໄດ້ເກີດເລື່ອງແບບນີ້ຂຶ້ນແລ້ວ, ຊິຍ້າຍອອກແຕ່ກໍຍ້າຍບໍ່ໄດ້, ເພາະວ່າຍັງເສຍດາຍຄ່າມັດຈຳ, ເລີຍອົດໃຈຢູ່. ເລື່ອງມັນກໍຜ່ານໄປເກືອບອາທິດ, ຜູ້ຍິງຄົນນັ້ນກັບມາເຂົ້າຝັນອີກລອບ. ລາວມາລອບນີ້, ລາວໄດ້ມາບອກຫຼັກຖານກ່ຽວກັບຄົນຮ້າຍ. ລາວໄດ້ຈີ້ໄປທີ່ເຮືອນຄົວ, ມັນຈະມີຕູ້ໃສ່ເຄື່ອງຕູ້ເກົ່າຕູ້ໜຶ່ງທີ່ວາງໄວ້ຫັ້ນ. ໃຫ້ລາວສະດຸ້ງຕື່ນ, ແຕ່ກໍຍັງບໍ່ກ້າລຸກຂຶ້ນມາເບິ່ງເທື່ອ ຈົນຮອດຕອນເຊົ້າ. ຮອດຕອນເຊົ້າລາວໄດ້ມາຄົ້ນເບິ່ງ, ກັບເຫັນຫຼັກຖານສຳຄັນກ່ຽວກັບຄົນຮ້າຍ, ນັ້ນກໍຄືບັດປະຈຳໂຕເກົ່າ ສົ່ງເຈົ້າໜ້າທີ່ເພື່ອສືບສວນສອບສວນຕໍ່ໄປ. ຜ່ານໄປບໍ່ດົນ ຄົນຮ້າຍກໍຖືກຈັບ. ພໍເຈົ້າໜ້າທີ່ເພິ່ນໄດ້ຈັບແລ້ວ, ເພິ່ນກໍໄດ້ຮູ້ຕົ້ນປາຍສາເຫດວ່າເປັນຫຍັງຈຶ່ງຂ້າເມຍຕົວເອງ. ວ່າຜູ້ຂ້ານັ້ນໄດ້ເສບສານເສບຕິດ ຈຶ່ງເຮັດໃຫ້ປະສາດຫຼອນ, ຄຸມສະຕິບໍ່ໄດ້, ໃຫ້ເກີດເລື່ອງແບບນີ້ຂຶ້ນ.